ນີ້ ຕັດສະບາຍ. ຖືວ່າໂອເຄເນາະພີ່ນ້ອງ. ນີ້ຕຳຂ່າແລ້ວກໍປະໄວ້. ເຮົາປີ້ງສຸກຫຼາຍມັນຕິດ. ໂອ້ຍ ເຫຍື່ອມັນ ພໍລະ. ປະມານນີ້ແຫຼະ. ພ້ອມແລ້ວກໍມາພັກໝາກມ່ວງໃສ່ເນາະພີ່ນ້ອງເນາະ. ບໍ່ຕ້ອງປອກເດີ ໝາກມ່ວງ ມັນຊິເສຍລົດຊາດ ມັນເສຍຄວາມຫອມມັນ. ເຮົາຕ້ອງໃສ່ທັງເປືອກ. ຄົນໄປເລີຍ. ໃສ່ກ່ອນ. ພໍແລ້ວ ປານນີ້ເນາະ ຢ່າເຜັດ. ຂັ້ນຕໍ່ໄປກໍຊູລົດ ໃສ່ຈັກໜ້ອຍ ໃສ່ຫຼາຍກໍບໍ່ໄດ້ ຢ້ານຄົນຫຼົ່ນ. ນີ້ຄືປາ ໂອ້ຕາຍ ນີ້ຄືປາແດກຫອມໆ ພີ່ນ້ອງ. ໃສ່ນ້ຳມັນ ພໍ ໃສ່ບໍ່ຫຼາຍ ປະມານຊ້ອນເຕັມໆ. ອັນນີ້ ຫຼັງຈາກນີ້ ເຕີມເຂົ້າຂົ້ວພີ່ນ້ອງ. ໜ້າຊິພໍດີ. ຕອນນີ້ຊ່ວງເຮົາກໍຄົນຊິເບິ່ງກ່ອນແດ່ ເພາະວ່າໃຫ້ຊູລົດມັນລະລາຍ. ໃສ່ຜັກຫອມລົງໄປເນາະ. ໂອ້ ເຫຍື່ອໄປເນາະ ເນາະ. ກ້ອຍຜັກຫອມ ກ້ອຍກະປ້ອມດຽວກັນ ຜັກຫອມກັບກະປ້ອມພິກເຄິ່ງກັນ ພີ່ນ້ອງເອີຍ. ອັນນີ້ມັນກໍຕັດສົ້ມ ເພາະວ່າກະປ້ອມມັນກໍບໍ່ມີກິ່ນ ກິ່ນຫອມຂອງມັນນະ. ເຮົາກໍເອົາກິ່ນໝາກມ່ວງນີ້ກະ ບໍ່ທັນໃສ່ເກືອນະ ບໍ່ໃສ່. ເອົາເປັນວ່າເສັດສັບຮຽບຮ້ອຍ.